ໂຄງການກໍ່ສ້າງໂຮງງານຜະລິດຢາ 100 ລ້ານໂດລາສະຫະລັດ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີລາວ ໄດ້ຊີ້ແຈງຕໍ່ກອງປະຊຸມສະພາຊຸດທີ 8. ສະບາຍດີທ່ານຜູ້ຊົມ, ພິທີວາງສີລາລຶກເພື່ອກໍ່ສ້າງບໍລິສັດຜະລິດຢາ Golden Wisdom ລາວ ຈຳກັດ ໄດ້ຈັດຂຶ້ນໃນມື້ວັນທີ 29 ພະຈິກ ປີ 2019. ບໍລິສັດນີ້ຈະຜະລິດ ແລະ ສະໜອງຢາຫຼາຍປະເພດ ເພື່ອຕອບສະໜອງຄວາມຕ້ອງການ ແລະ ຫຼຸດຜ່ອນການນຳເຂົ້າຢາຈາກຕ່າງປະເທດ. ທ່ານ ຈາງ ຈົງຕີ ປະທານກຸ່ມບໍລິສັດ Golden Wisdom ຮົງກົງ ໃຫ້ຮູ້ວ່າ ບໍລິສັດຜະລິດຢາ Golden Wisdom ລາວ ຈຳກັດ ເປັນບໍລິສັດຫຸ້ນສ່ວນລະຫວ່າງບໍລິສັດ Golden Wisdom ຮົງກົງ ແລະ ກຸ່ມບໍລິສັດ ISC ຢູ່ ສປປ ລາວ. ໂຄງການກໍ່ສ້າງລວມມູນຄ່າ 100 ລ້ານໂດລາສະຫະລັດ ຢູ່ໃນເນື້ອທີ່ທັງໝົດ 100,000 ຕາແມັດ. ໃນໄລຍະທີ 1 ຂອງໂຄງການຈະໃຊ້ທຶນ 50 ລ້ານໂດລາສະຫະລັດ ເພື່ອກໍ່ສ້າງອາຄານທົດລອງໜຶ່ງຫຼັງ, ຫໍພັກພະນັກງານສອງຫຼັງ, ອາຄານສຳລັບເຮັດກິດຈະກຳຕ່າງໆໜຶ່ງຫຼັງ ແລະ ໂຮງງານທີ່ໄດ້ມາດຕະຖານ GMP ເຈັດຫຼັງ ຢູ່ໃນເນື້ອທີ່ທັງໝົດ 46,000 ຕາແມັດ. ທ່ານ ຈາງ ຈົງຕີ ກ່າວວ່າ ບໍລິສັດ Golden Wisdom ຮົງກົງ ເປັນບໍລິສັດຜະລິດຢາມາດຕະຖານສາກົນ, ມີຄວາມຊຳນານ ແລະ ປະສົບການສູງ, ສະໜອງຢາປົວພະຍາດໄດ້ຫຼາຍຊະນິດໃນປະເທດຈີນ. ທ່ານ ຈາງ ຈົງຕີ ຍັງໃຫ້ຄຳໝັ້ນສັນຍາວ່າ ຈະປະຕິບັດຕາມມາດຕະຖານສາກົນໃນການກໍ່ສ້າງໂຮງງານຢາໃນ ສປປ ລາວ, ທັງເຄົາລົບກົດລະບຽບ ແລະ ກົດໝາຍຂອງ ສປປ ລາວ ຢ່າງເຄັ່ງຄັດ. ເຂົ້າຮ່ວມເປັນກຽດໃນພິທີວາງສີລາລຶກ ມີທ່ານ ປອ ດຣ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ດຣ ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ ສປປ ລາວ, ທ່ານ ຈາວ ເຊິງກາງ ເລຂາເອກ ທັງເປັນທີ່ປຶກສາການເມືອງຂອງສະຖານທູດ ສປ ຈີນ ປະຈຳລາວ, ບັນດາແຂກ ແລະ ຕົວແທນບໍລິສັດເຂົ້າຮ່ວມ. ໂຄງການຈະໃຫ້ສຳເລັດ ແລະ ຜະລິດຢາອອກຈຳໜ່າຍໃນພາຍໃນປີ 2020. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ສປປ ລາວ ໄດ້ກ່າວຕໍ່ກອງປະຊຸມສະມາຊິກສະພາແຫ່ງຊາດ ສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8 ວ່າ ຜ່ານມາປະເທດລາວເຮົາໄດ້ຮັບຜົນກະທົບຫຼາຍດ້ານ, ໄດ້ສົ່ງຜົນກະທົບຕໍ່ການຂະຫຍາຍຕົວເສດຖະກິດຂອງປະເທດບໍ່ໄດ້ຕາມເປົ້າໝາຍທີ່ວາງໄວ້. ສະນັ້ນ, ຕ້ອງໄດ້ຕັດສິນໃຈສູ້ຊົນແກ້ໄຂບັນຫາລັດວິສາຫະກິດບໍ່ທັນໄດ້ປັບປຸງ, ປ່ຽນແປງຢ່າງຈິງຈັງ, ແກ້ໄຂບັນຫາສະພາບແວດລ້ອມ, ຄອດການລົງທຶນເຮັດທຸລະກິດຕ່າງໆ, ການສ້າງກົນໄກຜ່ານປະຕູດຽວ, ແຕ່ວ່າປັດຈຸບັນຍັງບໍ່ເປັນປະຕູດຽວ. ທ່ານ ທອງລຸນ ຍັງກ່າວຕື່ມອີກວ່າ ຕ້ອງເລັ່ງສົ່ງເສີມການຜະລິດພາຍໃນປະເທດໃຫ້ພຽງພໍ ແລະ ໃຫ້ມີສ່ວນເຫຼືອເພື່ອສົ່ງອອກ, ຫຼຸດຜ່ອນການນຳເຂົ້າ, ສົ່ງເສີມຜະລິດອຸດສາຫະກຳປຸງແຕ່ງ ແລະ ອຸດສາຫະກຳທີ່ມີທ່າແຮງເພື່ອສົ່ງອອກ, ແນໃສ່ສ້າງລາຍຮັບເປັນເງິນຕາຕ່າງປະເທດໃຫ້ຫຼາຍຂຶ້ນ, ສົ່ງເສີມການລົງທຶນໂດຍຜ່ານປະຕູດຽວໃຫ້ປາກົດຜົນເປັນຈິງ. ສຸມໃສ່ພັດທະນາພື້ນຖານໂຄງລ່າງເພື່ອເຊື່ອມໂຍງກັບພາກພື້ນ, ໂດຍສະເພາະໂຄງການລົງທຶນລະດັບຊາດ ເຊັ່ນ ໂຄງການທາງລົດໄຟລາວ-ຈີນ, ໂຄງການທາງດ່ວນ, ພັດທະນາແຫຼ່ງທ່ອງທ່ຽວ, ປັບປຸງລະບົບຂົນສົ່ງຕິດພັນກັບການຜະລິດກະສິກຳ ໂດຍເນັ້ນໃສ່ຕາມແລວທາງລົດໄຟລາວ-ຈີນ.